ໃນປັດຈຸບັນ ສປປ ລາວ ກຳລັງມີການວາງແຜນທີ່ຈະສ້າງທາງດ່ວນຈາກນະຄອນຫຼວງວຽງຈັນໄປເຖິງຊາຍແດນຫວຽດນາມ. ລັດຖະບານແຫ່ງ ສປປ ລາວ ຕາງໜ້າໂດຍກະຊວງແຜນການ ແລະ ການລົງທຶນ ຮ່ວມກັບບໍລິສັດພົງສະຫວັນຈຳກັດ ໄດ້ເຊັນພິທີບົດບັນທຶກຄວາມເຂົ້າໃຈ ຫຼືວ່າ MOU ສຶກສາຄວາມເປັນໄປໄດ້ ສ້າງບົດວິພາກເສດຖະກິດເຕັກນິກໃນການສຳຫຼວດ, ອອກແບບ ແລະ ກໍ່ສ້າງໂຄງການທາງດ່ວນແລວທາງໃໝ່ ຕັ້ງແຕ່ນະຄອນຫຼວງວຽງຈັນ ຜ່ານໄຊສົມບູນ, ຜ່ານແຂວງຊຽງຂວາງ, ຜ່ານແຂວງຫົວພັນ ອອກໄປທີ່ດ່ານນ້ຳໂຊຍ ຮອດຊາຍແດນຫວຽດນາມ. ຂຶ້ນໃນວັນທີ 30 ພຶດສະພາ ປີ 2025 ທີ່ໂຮງແຮມ Holiday Inn ນະຄອນຫຼວງວຽງຈັນ. ເຂົ້າຮ່ວມເປັນສັກຂີພະຍານຂອງທ່ານພົນເອກ ຈັນສະໝອນ ຈັນຍາລາດ ຮອງນາຍົກລັດຖະມົນຕີ, ທ່ານ ເພັດ ພົມພິພັກ ລັດຖະມົນຕີກະຊວງແຜນການ ແລະ ການລົງທຶນ, ມີຮອງລັດຖະມົນຕີ, ຮອງເຈົ້າແຂວງ, ທ່ານ ສົມບູນ ພົງສະຫວັນ ປະທານກຳມະການຄ້າຫຸ້ນ ກຸ່ມບໍລິສັດພົງສະຫວັນ, ທ່ານ ແສງນວນ ໄຊຍະລາດ ປະທານກຸ່ມບໍລິສັດພົງສະຫວັນຈຳກັດ, ບັນດາທ່ານຮອງປະທານ, ຜູ້ອາວຸໂສຊົງຄຸນນະວຸດທິ ກຸ່ມບໍລິສັດພົງສະຫວັນ ແລະ ແຂກທີ່ຖືກເຊີນເຂົ້າຮ່ວມ. ໃນພິທີ ທ່ານ ບົວຈັນ ອວນສະຫວັນ ຜູ້ຮັກສາການອຳນວຍການໂຄງການທາງດ່ວນຂອງກຸ່ມບໍລິສັດພົງສະຫວັນຈຳກັດ ໄດ້ກ່າວວ່າ ພິທີເຊັນບົດບັນທຶກໃນຄັ້ງນີ້ ກຸ່ມບໍລິສັດພົງສະຫວັນຈຳກັດ ໄດ້ຕີລາຄາສູງຕໍ່ການຈັດຕັ້ງປະຕິບັດໂຄງການດັ່ງກ່າວ ສຸດທີ່ມີຄວາມໝາຍ ແລະ ມີຄວາມສຳຄັນຫຼາຍ, ສະແດງໃຫ້ເຫັນເຖິງຄວາມມຸ່ງໝັ້ນຂອງພັກ ແລະ ລັດ ຕ້ອງການພັດທະນາພື້ນຖານໂຄງລ່າງດ້ານຄົມມະນາຄົມຂົນສົ່ງ ຈາກນະຄອນຫຼວງວຽງຈັນໄປສູ່ບັນດາແຂວງພາກເໜືອ, ກໍຄືໄປສູ່ເຂດທີ່ໝັ້ນຂອງການປະຕິວັດໃນສະໄໝຕໍ່ສູ້ປົດປ່ອຍຊາດ ແລະ ເຊື່ອມຕໍ່ປະເທດ ສສ ຫວຽດນາມ ຢູ່ພາກເໜືອຂອງ ສປປ ລາວ ເພື່ອຕອບສະໜອງໃຫ້ແກ່ການພັດທະນາເສດຖະກິດສັງຄົມ, ການຄ້າ, ການລົງທຶນ, ການບໍລິການ ແລະ ການທ່ອງທ່ຽວ ໃຫ້ມີຄວາມຂະຫຍາຍຕົວ ແລະ ຍົກລະດັບຊີວິດການເປັນຢູ່ຂອງປະຊາຊົນໃຫ້ຫຼຸດພົ້ນອອກຈາກຄວາມທຸກຍາກເທື່ອລະກ້າວ. ດັ່ງທີ່ຮູ້ນຳກັນແລ້ວວ່າ ກຸ່ມບໍລິສັດພົງສະຫວັນຈຳກັດ ໄດ້ດຳເນີນທຸລະກິດມາເປັນເວລາຫຼາຍສິບປີ, ມີຜົນງານ, ມີປະສົບການຫຼາກຫຼາຍທຸລະກິດ ແລະ ດຳເນີນທຸລະກິດເຕີບໃຫຍ່, ຂະຫຍາຍໂຕມາເລື້ອຍໆ, ເປັນທີ່ໄວ້ວາງໃຈຂອງພັກ ແລະ ລັດຖະບານ. ສະນັ້ນ, ລັດຖະບານຈຶ່ງມອບໝາຍພາລະໜ້າທີ່ທີ່ສຳຄັນທີ່ຍິ່ງໃຫຍ່ ໃຫ້ກຸ່ມບໍລິສັດພົງສະຫວັນຈຳກັດ ດຳເນີນການສຶກສາຄວາມເປັນໄປໄດ້ດ້ານເສດຖະກິດເຕັກນິກ ແລະ ການສຳຫຼວດ, ອອກແບບ ແລະ ກໍ່ສ້າງໂຄງການທາງດ່ວນ ຕັ້ງແຕ່ນະຄອນຫຼວງວຽງຈັນ ຜ່ານແຂວງໄຊສົມບູນ, ຜ່ານແຂວງຊຽງຂວາງ, ຜ່ານແຂວງຫົວພັນ ໄປຊອດທີ່ດ່ານນ້ຳໂຊຍ ຊາຍແດນລາວຫວຽດນາມ. ເປັນໂຄງການຮູບແບບການລົງທຶນ, ກໍ່ສ້າງ, ດຳເນີນການບໍລິການ ແລະ ມອບໂອນ ພາຍຫຼັງສິ້ນສຸດອາຍຸສຳປະທານ ຫຼືວ່າ BOT ເຊິ່ງໃນໄລຍະຜ່ານມາ ກຸ່ມບໍລິສັດພົງສະຫວັນໄດ້ສະເໜີເຈດຈຳນົງຫາລັດຖະບານ ເພື່ອທີ່ຈະສຶກສາຄວາມເປັນໄປໄດ້ໂຄງການທາງດ່ວນແລວທາງຕັດໃໝ່. ອີງຕາມໜັງສືສະບັບເລກທີ 00161/ADO/PSVRG ເນາະ ລົງວັນທີ 15 ຕຸລາ ປີ 2024 ໂດຍຜ່ານກະຊວງແຜນການ ແລະ ການລົງທຶນ ໃນນາມເປັນຜູ້ຄົ້ນຄວ້າ ແລະ ກະນຳສະເໜີທ່ານນາຍົກລັດຖະມົນຕີ ເພື່ອພິຈາລະນາອະນຸມັດ ແລະ ຕົກລົງຜ່ານການຄົ້ນຄວ້າຂອງລັດຖະບານ ຈຶ່ງໄດ້ມີການແຈ້ງການຂອງຫ້ອງວ່າການສຳນັກງານນາຍົກລັດຖະມົນຕີ ສະບັບເລກທີ 846/ຫສນຍ ລົງວັນທີ 21 ພຶດສະພາ ປີ 2025 ແລະ ໄດ້ມອບສິດຂອງທ່ານນາຍົກລັດຖະມົນຕີ ມອບໃຫ້ກະຊວງແຜນການ ແລະ ການລົງທຶນ ຕາງໜ້າໃຫ້ກັບລັດຖະບານ ເຊັນບົດບັນທຶກຄວາມເຂົ້າໃຈກັບກຸ່ມບໍລິສັດພົງສະຫວັນຈຳກັດ ໜັງສືສະບັບເລກທີ 89/ນຍ ລົງວັນທີ 12 ພຶດສະພາ ປີ 2025 ພາຍຫຼັງທີ່ໄດ້ຮັບການອະນຸມັດດັ່ງກ່າວມາຂ້າງເທິງນັ້ນແລ້ວເນາະ, ກ່ອນຈະເຊັນບົດບັນທຶກຄວາມເຂົ້າໃຈ, ທັງສອງຝ່າຍໄດ້ຮ່ວມກັນຄົ້ນຄວ້າເງື່ອນໄຂຂອງບົດບັນທຶກຄວາມເຂົ້າໃຈ ຫຼືວ່າ MOU ໂດຍມີຄວາມເປັນເອກະພາບກັນ ຈຶ່ງໄດ້ເນາະ ຈັດພິທີເຊັນບົດບັນທຶກຄວາມເຂົ້າໃຈນີ້ຂຶ້ນຢ່າງເປັນທາງການໃນມື້ວັນທີ 30 ພຶດສະພາເນາະ ປີ 2025 ເຊິ່ງເປັນວັນທີ່ມີຄວາມໝາຍຄວາມສຳຄັນ ແລະ ກະເປັນຂີດໝາຍປະຫວັດສາດຂອງບໍລິສັດທີ່ໄດ້ຈັດຕັ້ງປະຕິບັດໂຄງການໃຫຍ່ເພື່ອພັດທະນາປະເທດຊາດ. ພາຍຫຼັງທີ່ເຊັນບົດບັນທຶກຄວາມເຂົ້າໃຈໃນມື້ນີ້ແລ້ວ, ບໍລິສັດຈະໄດ້ວາງແຜນເນາະ ຈັດຕັ້ງປະຕິບັດຕາມເງື່ອນໄຂຂອງບົດບັນທຶກ ມີເຈັດໜ້າວຽກໃຫຍ່ ແລະ ກະຈັດຕັ້ງປະຕິບັດເງື່ອນໄຂຂອງຂໍ້ກຳນົດໜ້າວຽກ ຫຼືວ່າ TOR ຂອງກົມຂົວທາງ ກະຊວງໂຍທາທິການ ແລະ ຂົນສົ່ງ ກຳນົດອອກເນາະ ເພື່ອເຮັດໃຫ້ການຈັດຕັ້ງປະຕິບັດໂຄງການໃຫ້ຖືກຕ້ອງຕາມມາດຕະການເຕັກນິກ, ສອດຄ່ອງກັບລະບຽບກົດໝາຍ ແລະ ໃຫ້ສຳເລັດຕາມກຳນົດເວລາ ຫຼືວ່າ MOU ພາຍໃນ 24 ເດືອນ ນັບແຕ່ມື້ນີ້ເປັນຕົ້ນໄປ ກໍຄືມື້ທີ່ມີການເຊັນສັນຍາເນາະ. ອັນນີ້ກໍຄືຂ່າວໄດ້ມາຈາກເສດຖະກິດ ແລະ ການຄ້າ ທີ່ວ່າເພິ່ນໄດ້ນຳສະເໜີໄວ້ເນາະ. ອັນນີ້ກໍຄືມິຕິໃໝ່ຂອງເສັ້ນທາງເນາະ ທີ່ວ່າຈະຂຶ້ນໄປພາກເໜືອ ເພາະວ່າມັນເປັນແຂວງທີ່ຄ່ອນຂ້າງທີ່ຈະມີຄວາມອັນຕະລາຍໃນການເດີນທາງ ໂດຍສະເພາະແຂວງໄຊສົມບູນ, ແຂວງຊຽງຂວາງ ແລະ ກະແຂວງຫົວພັນເນາະ, ເຊິ່ງວ່າແຕ່ລະແຂວງນີ້ຄ່ອນຂ້າງ າງທີ່ຈະມີຄວາມຫຍຸ້ງຍາກ, ເຊິ່ງປະຊາຊົນນີ້ຄ່ອນຂ້າງທີ່ຈະໄດ້ຮັບຄວາມລຳບາກໃນການເດີນທາງ, ເພາະວ່າຊ່ວງຫຼັງໆນີ້ ແຂວງຫົວພັນນີ້ບໍ່ສາມາດທີ່ຈະເດີນທາງໂດຍລົດທຳມະດາໄດ້ເນາະ. ສະນັ້ນຫຼາຍຄົນຈຶ່ງຫັນໄປໃຊ້ການເດີນທາງທາງສາຍການບິນ, ຈຶ່ງເຮັດໃຫ້ສາຍການບິນນີ້ກະຍາກໃນການທີ່ຈະເຂົ້າເຖິງໄດ້ ຫຼືວ່າການຈອງເນາະ, ເພາະວ່າມີຄົນຈຳນວນຫຼາຍທີ່ຢາກຈະໃຊ້, ເນື່ອງຈາກວ່າເສັ້ນທາງມັນເປ່ເພ ບໍ່ສາມາດທີ່ຈະຂັບລົດໄດ້ຢ່າງປອດໄພ. ສະນັ້ນຈຶ່ງເຮັດໃຫ້ຫຼາຍຄົນເລືອກທີ່ຈະໃຊ້ເສັ້ນທາງນີ້ ແລະ ໄປໃຊ້ເສັ້ນທາງການບິນແທນ. ສະນັ້ນຈຶ່ງເຮັດໃຫ້ມີການເພີ່ມສາຍການບິນຂຶ້ນໃນສ່ວນນີ້ເນາະ. ອັນນີ້ກໍຄືເສັ້ນທາງດ່ວນທີ່ວ່າຈະເກີດຂຶ້ນຕັ້ງແຕ່ນະຄອນຫຼວງວຽງຈັນຈົນອອກທີ່ຊາຍແດນຫວຽດນາມເນາະ. ຖ້າວ່າມີຄວາມເປັນໄປໄດ້ນີ້ ກໍຈະສ້າງຄວາມສະດວກສະບາຍ ແລະ ກໍຈະສ້າງຜົນປະໂຫຍດໃຫ້ກັບປະຊາຊົນໃນສາມແຂວງພາກເໜືອ ໂດຍສະເພາະເນາະ ກໍຄືແຂວງໄຊສົມບູນ, ແຂວງຊຽງຂວາງ ແລະ ກະແຂວງຫົວພັນເນາະ. ເຊິ່ງວ່າປະຊາຊົນໃນແຂວງນີ້ກໍຄ່ອນຂ້າງທີ່ຈະຫຼາຍຢູ່ ແລະ ກໍເດີນທາງຄ່ອນຂ້າງທີ່ຈະລຳບາກ. ຖ້າວ່າມີທາງດ່ວນຂຶ້ນມາແທ້ເນາະ, ຜູ້ຄົນກໍຈະຫັນມາໃຊ້ທາງດ່ວນຈຳນວນຫຼາຍ ແລະ ກໍຍັງເປັນເສັ້ນທາງຍຸດທະສາດທີ່ຈະເຊື່ອມຕໍ່ນະຄອນຫຼວງວຽງຈັນກັບຊາຍແດນຫວຽດນາມໂດຍກົງ, ເຊິ່ງຈະເຮັດໃຫ້ການຄ້າຂາຍລະຫວ່າງນະຄອນຫຼວງວຽງຈັນ ແລະ ກະຫວຽດນາມເນາະ ມັນມີມູນຄ່າທາງການຄ້າທີ່ເພີ່ມຂຶ້ນ ເນື່ອງຈາກວ່າຄວາມສະດວກສະບາຍທີ່ມາຈາກເສັ້ນທາງດ່ວນນັ້ນເອງ. ອັນນີ້ກໍຄືສິ່ງທີ່ເຮົາເອົາມານຳສະເໜີໃນມື້ນີ້. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່າເຮົານຳສະເໜີໄປ ກໍຢ່າລືມເນາະ ຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ແລະກໍຂໍຝາກເນາະ ສຳລັບທ່ານໃດທີ່ວ່າມີພຶດຕິກຳສ່ຽງໃນເລື່ອງຂອງການກິນດິບກິນແດງ ລາບກ້ອຍຊອຍຈຸ ຫຼືວ່າການດື່ມເບຍເປັນປະຈຳ. ຫຼາຍຄົນຮູ້ນຳກັນຢູ່ແລ້ວ ເລື່ອງຂອງການດື່ມເບຍນີ້ມັນເປັນຜົນເສຍຕໍ່ສຸຂະພາບເນາະ. ການກິນດິບນີ້ກໍເປັນຜົນເສຍຕໍ່ສຸຂະພາບ, ມັນເປັນການນຳພາຫະເນາະ ໂລກຕ່າງໆເຂົ້າສູ່ຮ່າງກາຍຂອງເຮົາ, ໂດຍສະເພາະພະຍາດໃບໄມ້ໃນຕັບ, ສານຕັບ ແລະກະໄວຣັສຕັບຊະນິດຕ່າງໆເນາະ, ກໍຄືຈະເຂົ້າສູ່ຮ່າງກາຍຂອງເຮົາໂດຍກົງ. ແລະກະການດື່ມເບຍເນາະ, ລິດແອລກໍຮໍນີ້ທຳລາຍເຊວຕັບໂດຍກົງ ຖ້າວ່າກິນຢ່າງຕໍ່ເນື່ອງ, ໂດຍສະເພາະການກິນແອລກໍຮໍທີ່ມີລິດແບບສູງໆເນາະ, ຕົວຢ່າງຄືເຫຼົ້າຂາວແບບນີ້ ກໍຈະເຮັດໃຫ້ການທຳລາຍເຊວຕັບນີ້ງ່າຍຂຶ້ນ ແລະກໍຈະເຮັດໃຫ້ເຊວຕັບຂອງເຮົານີ້ຕາຍງ່າຍຂຶ້ນ ແລະກໍຈະເປັນກະດັນ ຫຼືວ່າຈະເປັນພະຍາດຕັບແຂງນັ້ນເອງ. ສະນັ້ນເນາະ ຖ້າທ່ານບໍ່ຢາກເປັນພະຍາດເຫຼົ່ານີ້ ຄວນປົກປ້ອງຕັບຂອງທ່ານໄວ້ກ່ອນ. ເຖິງແມ່ນວ່າທ່ານຈະກິນດິບ ຫຼືວ່າທ່ານຈະດື່ມເຫຼົ້າດື່ມເບຍເປັນປະຈຳ, ແຕ່ຖ້າທ່ານມີການປົກປ້ອງຕັບໄວ້ກ່ອນ ກໍຈະຊ່ວຍເຮັດໃຫ້ຕັບນີ້ມີຄວາມແຂງແຮງ ແລະກະຮັບມືກັບເຊື້ອພະຍາດ, ຮັບມືກັບລິດແອລກໍຮໍໄດ້ດີເນາະ. ສະນັ້ນຢ່າລືມປົກປ້ອງຕັບຂອງທ່ານດ້ວຍຜະລິດຕະພັນດີພລັສຂອງເຮົາ. ແລະກໍຂໍຝາກສຳລັບຄົນລາວໃນປັດຈຸບັນເງິນກີບຍັງອ່ອນຄ່າເນາະ, ຢາກໃຫ້ທຸກຄົນນີ້ຊ່ວຍກັນພະຍຸງຄ່າເງິນກີບໃຫ້ກັບມາແຂງຄ່າດັ່ງເດີມ ແລະກໍຢ່າລືມສົ່ງເສີມສິນຄ້າທີ່ເປັນຂອງຄົນລາວ ທີ່ຜະລິດພາຍໃນລາວ ເພື່ອຫຼຸດຜ່ອນການນຳເຂົ້າສິນຄ້າທີ່ບໍ່ຈຳເປັນຈາກຕ່າງປະເທດ. ແລະສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຖ້າຄິດວ່າລາຍການຂອງເຮົາມີສາລະ ຫຼືວ່າມີປະໂຫຍດ, ຢາກສົ່ງເສີມ, ຢາກຊັບພອດ, ຢາກຈະໃຫ້ກຳລັງໃຈທີມງານຂອງພວກເຮົາ, ກໍຢ່າລືມກົດຕິດຕາມຊ່ອງເນາະ, ເພາະວ່າການກົດຕິດຕາມຊ່ອງນີ້ຖືເປັນຊ່ອງທາງດຽວແທ້ໆ ທີ່ຈະເຮັດໃຫ້ທີມງານຂອງເຮົາມີລາຍໄດ້ ແລະກໍມີກຳລັງໃຈໃນການຜະລິດຄອນເທັນດີໆແບບນີ້ໃຫ້ທ່ານໄດ້ຊົມເລື້ອຍໆ. ຢ່າລືມໃຫ້ກຳລັງໃຈທີມງານຂອງພວກເຮົາດ້ວຍການກົດຕິດຕາມຊ່ອງ. ຂໍຂອບໃຈ. ສຳລັບທ່ານທີ່ວ່າກິນເຫຼົ້າກິນເບຍໃນຕອນແລງ ຕື່ນເຊົ້າມາແລ້ວມີອາການເມົາຄ້າງ, ແປວ່າຕັບຂອງທ່ານເຮັດວຽກບໍ່ເຕັມທີ່, ບໍ່ສາມາດທີ່ຈະກຳຈັດລິດແອລກໍຮໍຈາກກະແສເລືອດໄດ້ທັງໝົດ, ສະນັ້ນຈຶ່ງເຮັດໃຫ້ເກີດອາການເມົາຄ້າງໃນຕອນເຊົ້າ. ສະນັ້ນຢ່າລືມປົກປ້ອງຕັບຂອງທ່ານດ້ວຍຜະລິດຕະພັນດີພລັສຂອງເຮົາ. ໂຕນີ້ເປັນຕົວຊ່ວຍທີ່ດີໃນການປົກປ້ອງຕັບຂອງທ່ານຈາກລິດແອລກໍຮໍ. ໂຕນີ້ຈະຊ່ວຍໃຫ້ເຊວຕັບມີຄວາມແຂງແຮງ ແລະກໍສາມາດທີ່ຈະກຳຈັດ ແລະກໍຟອກລິດແອລກໍຮໍອອກຈາກກະແສເລືອດໄດ້ທັງໝົດ, ຈຶ່ງເຮັດໃຫ້ບໍ່ເກີດອາການເມົາຄ້າງ. ແລະໂຕນີ້ເຮົາປະສົມຢາແກ້ເມົາຄ້າງເຂົ້ານຳເນາະ. ຖ້າວ່າກິນໂຕນີ້ໃສ່ ຫຼັງຈາກທີ່ວ່າເຮົາດື່ມເຫຼົ້າດື່ມເບຍ ຕື່ນເຊົ້າມາສາມາດທີ່ຈະໄປເຮັດວຽກເຮັດການໄດ້ປົກກະຕິ. ລວມທັງຜູ້ທີ່ວ່າມີພຶດຕິກຳສ່ຽງເລື່ອງຂອງການກິນດິບກິນແດງ ລາບກ້ອຍຊອຍຈຸ, ມີທ່ານໃດແດ່ທີ່ວ່າຍັງບໍ່ຮູ້ວ່າການກິນດິບມັນຄືການເອົາເຊື້ອໂລກເຂົ້າສູ່ຮ່າງກາຍຂອງທ່ານ, ໂດຍສະເພາະພະຍາດໃບໄມ້ໃນຕັບເນາະ, ສານຕັບ ແລະກໍໄວຣັສຕັບຊະນິດຕ່າງໆ. ສະນັ້ນເນາະ ຄວນທີ່ຈະປົກປ້ອງຕັບຂອງທ່ານໄວ້ກ່ອນ. ຖ້າວ່າມັນເປັນພະຍາດຕັບແລ້ວ ມັນຍາກທີ່ຈະປິ່ນປົວ. ປົກປ້ອງຕັບຂອງທ່ານດ້ວຍຜະລິດຕະພັນດີພລັສຂອງເຮົາເນາະ. ຕົວນີ້ 2 in 1 ກໍຄືປົກປ້ອງຕັບຈາກລິດແອລກໍຮໍ ແລະກໍຕົວທີສອງກໍຄືປົກປ້ອງຕັບຈາກເຊື້ອພະຍາດທີ່ມາຈາກອາຫານດິບ ແລະທີ່ສຳຄັນກວ່ານັ້ນກໍຄືເປັນຢາແກ້ເມົາຄ້າງໃນໂຕ. ຕົວນີ້ກິນແລ້ວເຫັນຜົນດີ. ດີພລັສ ປົກປ້ອງຕັບ ແລະແກ້ເມົາຄ້າງໃນຕົວດຽວກັນ. ລົດຊາດດີ ກິ່ນຫອມ ກິນງ່າຍ.